ໄດ້ຮັບພາລະກິດຈາກທາງເພຈຂອງແມັກກີ້ ໃນການເຮັດເມນູສູດເດັດ ຈິມ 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 ຈິມ. ນ້ອງ ເຈົ້າມາກໍດີແລ້ວນີ້ ມາຈິມນີ້ຊ່ອຍກັນໄດ້ໄວນີ້. ບໍ່ແມ່ນເຮົາຕ້ອງໄດ້ໄປຕາກແດດກ່ອນຫວາ? ບໍ່ເປັນຫຍັງ ຂ້ອຍມີສູດເດັດ. ຖອກລົງໄປເນາະ ລອງຊິມໄດ້ເຮີ້ຍ. ກະເທື່ອຊິໄດ້ກິນເນາະ ກໍຈົນຄ່ຳ. ແຊບ ແຊບ. ສະບາຍດີທຸກຄົນ ມື້ນີ້ກະມາພົບກັບຕອມອີກແລ້ວເນາະ ແລະ ມື້ນີ້ຕອມໄດ້ຮັບພາລະກິດຈາກທາງເພຈຂອງແມັກກີ້ ໃນການເຮັດເມນູສູດເດັດທີ່ສາມາດເຮັດເອງໄດ້ຢູ່ເຮືອນແບບງ່າຍໆ ກັບແມັກກີ້. ມື້ກ່ອນເອງເນາະ ເມຍຫັ້ນນະ ຫຼືວ່ານ້ອງຫັ້ນນະເນາະ ຈົ່ມວ່າຢາກແນວເຜັດໆ ແນວແຊບໆ ແຕ່ວ່າບໍ່ຢາກອອກໄປຢູ່ນອກເຮືອນເນາະ ເນື່ອງຈາກວ່າກໍຄືຮູ້ນະທຸກຄົນເນາະ ສະພາບອາກາດເນາະ ບຸດແລະແດດ ບຸດແລະຝົນ ຮັບນ້ຳກໍຈົນຊິບໍ່ທັນຫັ້ນນະ. ດັ່ງນັ້ນ ຕອມກໍເລີຍວ່າຢາກເຮັດເມນູລ້າງຕູ້ເຢັນ ທີ່ວ່າໄປຫາວັດຖຸດິບຈາກຢູ່ໃນຕູ້ເຢັນທີ່ວ່າເຮົາມີຢູ່ຫັ້ນນະ ມາເຮັດເມນູເດັດໃຫ້ນ້ອງກິນເນາະ. ກ່ອນອື່ນເຮົາຈະໄປເບິ່ງຕູ້ເຢັນກ່ອນເນາະ ວ່າຈະມີຫຍັງແດ່. ພ້ອມແລ້ວ ໄປກັນເລີຍ ໄປ! ເອົາ ມາເບິ່ງກ່ອນ ວັດຖຸດິບຫຼັກໆທີ່ເຮົາຢາກຈະໄດ້ໃນມື້ນີ້ກໍຈະເປັນຊີ້ນເນາະ. ເທິງນີ້ ມັນບໍ່ມີ ເຮົາຕ້ອງມາເບິ່ງພີ້. ຊີ້ນກໍມີຫຼາຍຊີ້ນ ນີ້ ເຮົາຈະເອົາຊີ້ນໝູສາມຊັ້ນຊະເນາະ ເປັນວັດຖຸດິບອັນຫຼັກໆຂອງເຮົາ. ຕໍ່ມາກໍຊິມີຫຍັງອີກເນາະ? ມີຫຍັງແດ່? ໃບກະເພົາກັບໝາກເຜັດ. ເຊິ່ງເຮົາຈະໃສ່ຊື່ເມນູນີ້ວ່າ ຂົ້ວໝີ່ກະເພົາໝູກອບເນາະ. ດຽວໄປເບິ່ງນຳກັນວ່າໜ້າຕາຈະເປັນແບບໃດ, ແຕ່ວ່າເຮົາເຮັດທຳມະດາເກີນໄປ ມັນກະຊິບໍ່ແມ່ນຕ້ອມສະກາຍ. ດັ່ງນັ້ນ ເຮົາຊິໂຊສະເຕັບໃນການເຮັດໝູກອບໃຫ້ເບິ່ງແບບສົດໆກັນເລີຍ. ພ້ອມແລ້ວ ໄປເບິ່ງນຳກັນເລີຍ ໄປ! ມາທຸກຄົນ ຂັ້ນຕອນທຳອິດເຮົາຈະມາປາດເນາະ ໃຫ້ມັນເປັນຮ່ອງກັນສາກ່ອນເນາະ ໝູສາມຊັ້ນເນີ້ຍ ເພື່ອໃຫ້ນ້ຳມັນນັ້ນເຂົ້າໄປແບບວ່າໄດ້ແບບເຕັມທີ່ ເພື່ອໃຫ້ມັນກຣອບໆ ຈັ່ງຊີ້ນະ. ຕ້ອມ ເຮັດຫຍັງກິນ? ຂ້ອຍຊິເຮັດເມນູຂົ້ວໝີ່ກະເພົາໝູກອບປັນເຈົ້າກິນມື້ນີ້ນະ. ວ້າວ ເຮັດແຊບໆເດີ. ແຊບຢູ່ແລ້ວ ເພາະວ່າຂ້ອຍມີສູດເດັດພິເສດ ໂດຍການໃສ່ນີ້ ແມັກກີ້ຜົງປຸງຄົບເຄື່ອງ ເພື່ອໃຫ້ເນື້ອຊີ້ນໝູມີລົດຊາດທີ່ວ່າຫອມກົມກ່ອມ. ມີຫຍັງໃຫ້ຊ່ອຍບໍ່? ມີຫັ້ນແຫຼະ ຊ່ອຍໄປໄກໆໃຫ້ແດ່ ດຽວຂ້ອຍຊິແບບຕັ້ງໃຈເຮັດເຕັມທີ່ຊີ້ນະ. ອໍ ໂອເຄ ຕາມສະບາຍເລີຍ ດຽວຂ້ອຍໄປຫຼິ້ນກັບໝາກ່ອນ. ໂດຍ. ຈ້ະ. ນີ້ເນາະ ຄອບຄົວພວກຂ້ອຍຢູ່ແບບຊິວໆ ບໍ່ວ່າກັນເດີ. ມາ ດຽວເຮົາມາເຮັດເມນູກັນຕໍ່. ມາທຸກຄົນ ຂັ້ນຕອນຕໍ່ມາເຮົາກໍໄດ້ນີ້ເລີຍເນາະ ຕິດໄຟຄ້າງໝໍ້ເປັນທີ່ຮຽບຮ້ອຍ ແລະ ສູດເດັດພິເສດຂອງເຮົານັ້ນກໍຄືນີ້ເລີຍ ນີ້ເນາະ ນີ້ ແມັກກີ້ຜົງປຸງຄົບເຄື່ອງ ໃສ່ລົງໄປເລັກໆນ້ອຍໆ ສ່ຳນີ້ພໍ. ຫຼັງຈາກນັ້ນເຮົາກໍຈະປະໄວ້ໃຫ້ນ້ຳມັນຟົດ ຫຼືວ່າຮ້ອນ ແລ້ວເຮົາກໍຈະເອົາໝູລົງໄປເນາະ. ຖ້າກ່ອນເດີ. ມາທຸກຄົນ ຕອນນີ້ນ້ຳກໍຟົດກັນເປັນທີ່ຮຽບຮ້ອຍເນາະ. ບາດນີ້ເຮົາຈະເອົາໝູສາມຊັ້ນເຮົາລົງໝໍ້ກັນເລີຍ ນີ້ ຫຼັງຈາກທີ່ວ່າເຮົາເອົາໝູສາມຊັ້ນລົງໝໍ້ເປັນທີ່ຮຽບຮ້ອຍ ຫຼັງຈາກທີ່ວ່າສຸກແລ້ວ ເຮົາຈະເອົາໄປຈືນ ຫຼືວ່າເອົາຈະໄປທອດໃຫ້ເປັນໝູສາມຊັ້ນທີ່ວ່າກຣອບໆ ຫອມໆເນາະທຸກຄົນເນາະ. ມາທຸກຄົນ ຕອນນີ້ເຮົາກໍໄດ້ຕົ້ມໝູສາມຊັ້ນສຸກເປັນທີ່ຮຽບຮ້ອຍກັນແລ້ວເນາະ. ບາດນີ້ເຮົາກໍຈະໄດ້ເອົາເພິ່ນອອກມາໄດ້ ບາດນີ້ໄດ໋. ນີ້ ໂອ້ຍ ຫອມເນາະ ຫອມມັນແມັກກີ້ຜົງຄົບເຄື່ອງຫັ້ນນະ. ມາ ຫຼັງຈາກນັ້ນກໍຈະມາເອົາສ້ອມເນາະ ຈິມໆໆ ເພື່ອໃຫ້ນ້ຳມັນນັ້ນ ເວລາທອດນ້ຳມັນຈະເຂົ້າທົ່ວເຖິງເນາະ. ນ້ອງ ເຈົ້າມາກໍດີແລ້ວນີ້ ມາຈິມນີ້ຊ່ອຍກັນໄດ້ໄວນີ້ ມາ ນີ້ງ່າຍໆ ຈິມມານີ້. ໃຜຢາກກິນລະຈິມຊ່ອຍກັນຕົວະ ຄ່ອຍໆ ເຮັດຄືໃຈຮ້າຍຫຍັງຂ້ອຍນີ້ເນາະ. ບໍ່ແມ່ນເຮົາຕ້ອງໄດ້ໄປຕາກແດດກ່ອນຫວາ? ບໍ່ເປັນຫຍັງ ຂ້ອຍມີສູດເດັດ. ແປັບດຽວແລ້ວກໍແລ້ວແລ້ວນີ້. ບໍ? ບໍ່ເປັນຫຍັງວ່າຢູ່. ໂອເຄ ໄດ້ແລ້ວ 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 ໄດ້ແລ້ວ. ມາ ບາດນີ້ເຮົາກໍຈະມາ ນີ້ ໃສ່ນ້ຳສົ້ມສາຍຊູເນາະ. ນີ້ ຖອກລົງໄປ ເທລົງໄປ. ນີ້ ຫຼັງຈາກນັ້ນເຮົາກໍຈະໄດ້ເອົາໝູສາມຊັ້ນເຮົາລົງໄປ ເອີ້ນວ່າໄປໝັກ ໄປແຊ່ໄວ້ເນາະ. ເອົາໜັງລົງກ່ອນເດີເນາະ ເພື່ອໃຫ້ນ້ຳສົ້ມສາຍຊູນັ້ນໄປທຳປະຕິກິລິຍາກັບໜັງຂອງໝູ. ຫຼັງຈາກນັ້ນເຮົາກໍຈະປະໄວ້ປະມານ 2 ຫາ 3 ນາທີເນາະ. ແລ້ວຫຼັງຈາກນັ້ນອີກບາດໜຶ່ງ ເຮົາກໍຈະເອົາເພິ່ນຂຶ້ນມາເນາະ ແລ້ວກໍຈະມາສັບໂດຍໃຊ້ນີ້ ທິດຊູເນາະ ສັບໃຫ້ເພິ່ນແຫ້ງໆ ແລ້ວເຮົາກໍຈະນຳໄປທອດ. ຖ້າເບິ່ງນຳກັນວ່າຈະເປັນຈັ່ງໃດເດີ. ຕອນນີ້ເຮົາຂໍເນາະ ແຊ່ກ່ອນ 2 ນາທີເນາະ. ເອົາ ທຸກຄົນເນາະ 2 ນາທີຜ່ານໄປໄວປານຂີ້ຕົວະເນາະ. ບາດນີ້ເຮົາກໍຈະເອົາຊີ້ນໝູສາມຊັ້ນທີ່ວ່າແຊ່ນ້ຳສົ້ມສາຍຊູນັ້ນອອກມາເນາະ ແລ້ວກໍມາສັບເອົານ້ຳອອກເນາະ ໃຫ້ມັນແຫ້ງໆ ໃຫ້ໄດ້ຫຼາຍທີ່ສຸດ ແລ້ວກໍຈຶ່ງຈະນຳໄປທອດໄປຈືນເນາະ. ໂອ້ ຈະເຮັດແບບລະບົບສັບເອົາ. ແມ່ນແລ້ວ ສັບເອົາຈ້າ. ນີ້ໆ ໂອເຄ ຮຽບຮ້ອຍທຸກຄົນ. ບາດນີ້ເຮົາກະຈະ ຕິດໝໍ້ ຕິດໄຟ ແລ້ວກໍຈະຕາມດ້ວຍນ້ຳມັນເນາະ ເທລົງໄປ ເຈາະລົງໄປ. ກະເລື່ອງໃສ່ນ້ຳມັນນີ້ກະກະປະລິມານເອົາເນາະ ເຮົາກໍເບິ່ງຕາມຊີ້ນຂອງເຮົາ ໝູສາມຊັ້ນຂອງເຮົາເນາະ ຂອງເຮົາມີປະມານນີ້ ເຮົາອາດຈະເປັນປະມານເຄິ່ງໝໍ້ກໍໜ້າຈະໂອເຄແລ້ວລະ. ໃສ່ໃຫ້ເບິດໂລດຫັ້ນ ໃຫ້ມັນຖ້ວມໂລດ. ບໍ່ ຊ່ວງນີ້ນ້ຳມັນແພງ. ເອົາແລ້ວແຕ່. ຫຼັງຈາກນັ້ນເຮົາກໍຈະຖ້າໃຫ້ນ້ຳມັນຮ້ອນຈັກເລັກຈັກໜ້ອຍກ່ອນ ແລ້ວເຮົາຈະເອົາໝູສາມຊັ້ນລົງໄປເນາະ ຕາມລຳດັບ. ເອົາສາມຊັ້ນນີ້ເຊັດຕື່ມນີ້ ຈັກໜ້ອຍນ້ຳມັນແຕກໃສ່ຕຸບຕັບຕຸບຕັບເດ້. ໂອເຄ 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 ໂອ້ຍ ເຮົາຕ້ອງພິຖີພິຖັນເດ້ເນາະ. ໂອ້ຍ ເທື່ອຊິໄດ້ກິນເນາະ. ເອົາ ເຂົາເອີ້ນວ່າມັນຄືຈິດວິນຍານໃນການເຮັດອາຫານນະເນາະ ເຮົາແບບວ່າເຮົາໃສ່ໃຈ ເພາະວ່າເຮົາຢາກໄດ້ໃຫ້ແບບສິ່ງທີ່ດີໃຫ້ກັບຄົນທີ່ເຮົາຮັກໄດ້ກິນ ແບບຊີ້ນະ. ເຈົ້າ. ມາທຸກຄົນ ຕອນນີ້ໝູກອບຂອງພວກເຮົາກໍສຳເລັດເປັນທີ່ຮຽບຮ້ອຍແລ້ວນີ້ ໜ້າຕາເປັນຕາກິນ ຕອນບັກໃຫຍ່ໆ ກອບໆ ເຫັນບໍ່ເຮີ້ຍ? ເຫັນແລ້ວ. ມາ ບາດນີ້ເຮົາຈະມາເລີ່ມເຮັດເມນູສູດເດັດຂອງພວກເຮົາເນາະ ນັ້ນກໍຄື ຂົ້ວໝີ່ກະເພົາໝູກອບ. ມາ ຂັ້ນຕອນແລກເຮົາກໍຕິດໄຟເນາະ. ຈ້າ. ຫຼັງຈາກນັ້ນກໍຈະໃສ່ຕາມດ້ວຍນ້ຳມັນລົງໄປໜ້ອຍໜຶ່ງ ຕວດໆ ນ້ຳມັນໃຫ້ມັນທົ່ວໝໍ້ ເພື່ອບໍ່ໃຫ້ມັນຕິດໝໍ້ເນາະ ແລ້ວກໍໃຫ້ມັນທຳຄວາມຮ້ອນໄດ້ເຕັມທີ່ເນາະ. ຖ້າຫາກວ່າມັນບໍ່ມີນ້ຳມັນ ມັນກໍຈະໄໝ້ໝໍ້ແດ່ ຫຍັງຊີ້ແດ່ນະ. ອັນນັ້ນແມ່ນຫຍັງ? ອັນນີ້ຈະເປັນເນາະ ເປັນໝາກເຜັດກັບກະທຽມທີ່ເຮົາຕຳເນາະ ເພື່ອໃຫ້ມັນໄດ້ກິ່ນແບບຫອມໆ ແລ້ວກໍກິ່ນແບບວ່າແບບຈັດຈ້ານຫັ້ນນະ ຂອງໝາກເຜັດເນາະ. ເຮົາກໍຖ້າອີກຈັກໜ້ອຍຊະ ຈະໄດ້ມາ ນີ້ນະ. ດຽວອັນເມຍລອງເອົາມືຈຸ້ມເບິ່ງດູນີ້ບາດໜຶ່ງ. ຂໍໂທດເດີ ກະຈັກຫຍອກກັນໄປຊີ້ລະ ອັນມັນຈຶ່ງຄ່ຳນະ. ຄັນວ່າຄອບຄົວອື່ນບໍ່ ຫຼືວ່າຄົນອື່ນເຮັດ ກໍຄືຊິແລ້ວໄດ້ກິນແຕ່ເດີນແຫຼະ ແຕ່ວ່າພວກເຮົາຫັ້ນຫຼິ້ນໆ ຫຍອກໆກັນໄປເນາະ ແບບວ່າຊີວິດຂອງພວກເຮົາມີສີສັນນີ້ ແບບຊີ້ນະ. ມາ ໃສ່ໄປເລີຍ ນີ້ ນີ້ເນາະ. ກະເຮົາກໍຕ້ອງການໃຫ້ມັນສຸກຈັກເລັກຈັກໜ້ອຍຊະ ເພື່ອໃຫ້ມັນໄດ້ກິ່ນຫອມໃຫ້ໄດ້ຫຼາຍກວ່ານີ້ເນາະ. ຂົ້ວໂລດ ຂົ້ວໃຫ້ມັນຫອມໆ. ຫຼັງຈາກນັ້ນເຮົາກໍຈະຕາມດ້ວຍນີ້ເນາະ ເສັ້ນໝີ່ໄວໆ ທີ່ເຮົາໄດ້ຕົ້ມ ຫຼືວ່າລວກເນາະ ກໍຈະຕາມລົງໄປ. ຊ່ອຍແດ່ ຄັນຈະກິນນຳກັນກໍຊ່ອຍກັນເນາະ ແຕ່ວ່າເລື່ອງສູດນະ ຂ້ອຍຈະເປັນຄົນຈັດການເອງນະ. ມາ ໄດ້ແລ້ວ ມາ ນີ້ເລີຍທຸກຄົນເດີ ມາຕາມດ້ວຍນີ້ເລີຍ ເປັນເສັ້ນໝີ່ເນາະ ນີ້ ເຮົາຈະຂໍໃຊ້ເປັນສ້ອມຊ່ວຍຊະ ມັນຈຶ່ງຈະພິກງ່າຍ ຈະຄົນງ່າຍເນາະ. ບາດນີ້ເຮົາຈະມາປຸງເນາະ ໂດຍການໃຊ້ນີ້ເລີຍເນາະ ແມັກກີ້ຝາເຫຼືອງ ເທລົງໄປ ຖອກລົງໄປເນາະ. ເຮົາກໍຕ້ອງກະປະລິມານເອົາເດີ ອັນນີ້ເດີ ເບິ່ງວ່າຂອງເຮົາເສັ້ນໜ້ອຍເສັ້ນຫຼາຍເນາະ ຄັນໃສ່ຫຼາຍມັນກະເປັນໄປອີກເລື່ອງໃໝ່. ແລ້ວກໍຕໍ່ດ້ວຍນີ້ເລີຍ ແມັກກີ້ຊອດຫອຍນາງລົມເນາະ ຕາມລົງໄປ ໃສ່ໃນປະລິມານທີ່ພໍດີເດີ ນີ້ເດີ ນີ້ເຮົາໃສ່ເນາະ. ໂອເຄ ມາ ແລ້ວກໍນີ້ເນາະ ແມັກກີ້ຜົງປຸງຄົບເຄື່ອງ ຕາມລົງໄປເນາະ ເລັກໆນ້ອຍໆເດີ. ອັນນີ້ມັນຈະໃຊ້ແທນນ້ຳປາເນາະທຸກຄົນເນາະ. ນີ້ຖືວ່າໃຊ້ຜະລິດຕະພັນຂອງແມັກກີ້ ກໍຖືວ່າສາມາດເຮັດອາຫານໄດ້ແບບໄດ້ຫຼາກຫຼາຍຕາມໃຈເຮົາເລີຍ ຫຼາກຫຼາຍລົດຊາດເລີຍລະເນາະ. ແລ້ວກໍອີກອັນໜຶ່ງເນາະ ນີ້ຈະເປັນນ້ຳຕານ ມາເຮີ້ຍ ເນາະ ໃຜມັກຫວານໜ້ອຍຫວານຫຼາຍກະໃສ່ເອົາເດີ ແຕ່ຄືພວກເຮົານີ້ໃສ່ໜ້ອຍໆກໍໄດ້ ເພາະວ່າພວກເຮົາສອງຄົນກໍຫວານກັນຢູ່ແລ້ວນະເນາະເຮີ້ຍ. ຈ້າ ເທົ່າທີ່ເຈົ້າຕັກນີ້ມັນກໍເກືອບໝົດຖ້ວຍແລ້ວນະ. ເນາະ ຫຼັງຈາກນັ້ນເຮົາກໍຄົນໄປເລື້ອຍໆກັນສາກ່ອນເນາະ ໃຫ້ມັນ ຄົນແລກ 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 ໂດຍ ໃຫ້ມັນເຂົ້າກັນເນາະ ໃຫ້ເຄື່ອງປຸງເຮົາມັນໄດ້ເຂົ້າກັນສາກ່ອນນີ້. ໂອ້ຍ ຊິລອດຢູ່ບໍ່ເນາະ ເຊຟຕ້ອມນີ້ເນາະ. ລອດເນາະ ເຈົ້າກໍຄຶດເອົາຈົນມື້ຈົນຄ່ຳແລ້ວນີ້. ຄັນວ່າເຈົ້າມາຊ່ອຍຂ້ອຍແຕ່ເວັນແລ້ວມັນກໍແລ້ວແລ້ວເດ້. ອ້າວ ແມ່ນໃຜບອກບໍ່ຕ້ອງຊ່ອຍ? ມີຫຍັງໃຫ້ຊ່ອຍບໍ່? ມີຫັ້ນແຫຼະ ຊ່ອຍໄປໄກໆໃຫ້ແດ່ ດຽວຂ້ອຍຊິແບບຕັ້ງໃຈເຮັດເຕັມທີ່. ອ້າວ ທຳອິດຂ້ອຍກໍຢາກແບບວ່າຈະເປັນສາມີທີ່ດີເນາະ. ເຮັດດຸໆ ເຮັດດຸໆ ດຽວມັນຫັກລຶ້ງດອກອ້າຍ. ມາ ຄົນໃຫ້ເຄື່ອງປຸງເຂົ້າກັນແລ້ວ ເຮົາກໍຈະຕາມດ້ວຍ ນີ້ເນາະ ພະເອກອີກອັນໜຶ່ງຂອງເຮົາ ນັ້ນກໍຄືໝູກຣອບ ນີ້ ຖອກລົງໄປເນາະ. ໜ້ອຍຫຼາຍກໍໃສ່ເລີຍ ແຕ່ວ່າເຮົາໃສ່ເບິດນີ້ເລີຍ ແບບວ່າລວຍນະ. ເອົາ ຢາກໃຫ້ເຈົ້າໄດ້ກິນແບບໝູກອບທີ່ວ່າເຕັມທີ່ເນາະ. ໝູກອບນີ້ຄວາມຈິງເຮົາກະບໍ່ຕ້ອງຄົນອີ່ຫຍັງຫຼາຍ ຫຼືວ່າຂົ້ວຫຍັງຫຼາຍກໍໄດ້ ເນື່ອງຈາກວ່າມັນກະສຸກຢູ່ແລ້ວ ມີແຕ່ວ່າເຮົາຄົນເຄື່ອງປຸງນີ້ໃຫ້ມັນເຂົ້າກັນຊື່ໆເນາະ. ເຮົາເຮັດແບບຊີ້ເນາະ ແບ ບວ່າຢາກໃຫ້ແບບໄດ້ຍິນສຽງ ໃຫ້ເວລາຄົນເບິ່ງແບບກາງຄືນແລ້ວແບບນ້ຳລາຍກືນເກືອກໆ ຢາກນຳເຮົາຫັ້ນນະ. ກິ່ນຫອມເນາະ ຫອມກະທຽມ ຫອມອີ່ຫຍັງຕ່າງໆ ຫອມເຄື່ອງປຸງຂອງພວກເຮົາເນາະ. ນີ້ ໂອ້ຍ ແນະນຳເລີຍເດີ ນີ້ເດີເນາະ ເຄື່ອງປຸງລົດຂອງແມັກກີ້ເດີ. ແນະນຳເລີຍເນາະ ຄັນວ່າປານນີ້ກໍລູກຄ້າຊິບໍ່ຮັກ ເຮັດຈັ່ງໃດເນາະເຮີ້ຍ. ໂອເຄ ຫຼັງຈາກທີ່ວ່າເຮົາຄົນໃຫ້ມັນເຂົ້າກັນທຸກສິ່ງທຸກຢ່າງແລ້ວເນາະ ບາດນີ້ເຮົາກໍຈະຕາມນີ້ເລີຍເນາະ ແລ້ວກໍເປັນອັນທີ່ວ່າສິ້ນສຸດເນາະ ນີ້ເປັນໃບກະເພົາເດີ ມັກໜ້ອຍມັກຫຼາຍກໍເລືອກໃສ່ຕາມໃຈ. ໂຮຍງາມ ໆ ເອົາຂໍອີກໜ້ອຍໜຶ່ງ. ໃຫ້ມັນຍົກຂຶ້ນອີກ. ຍັງບໍ່ເບິດ ຍັງບໍ່ເບິດ. ພໍແລ້ວ ສ່ຳນີ້ພໍແລ້ວ ຈັ່ງໃດບາດ ຈະໄດ້ເຈົ້າອັນກິນຫຼາຍ ເຈົ້າກໍຊິຫຶ່ນບໍ ຊິເຜັດຫຍັງຫຼາຍກໍຊິມາຕິຜົວອີກຊີ້ນະ. ເມຍສັ່ງເດ້ນີ້. ໂອເຄເນາະ ຊີ້ແຫຼະທຸກຄົນເອີຍ ຊິວໆ ແຕ່ວ່າສູດທີ່ວ່າເຮົາເຮັດນີ້ສາມາດເຮັດຕາມໄດ້ເດີເນາະ. ຂ້ອຍກໍຈົນປວດຫຼັງແລ້ວ ຂ້ອຍຄົນ ເຈົ້າກໍຊ່ວຍຂ້ອຍນະກວ່າ. ກິ່ນກຳລັງຕາມມາເນາະ ມາ ຂໍນັ່ງໃສ່ໄດ້ເຕັມທີ່ເລີຍເນາະ. ທຸກຄົນ ຕອນນີ້ເມນູຂົ້ວໝີ່ກະເພົາໝູກອບກໍສຳເລັດເປັນທີ່ຮຽບຮ້ອຍກັນແລ້ວ. ນີ້ໜ້າຕານີ້ເປັນຕາແຊບບໍ່ເນາະ? ອັນນີ້ກໍຖືວ່າເຮັດສຸດສີມືກັນເລີຍໄດ໋ເນາະ. ຫຼັງຈາກສຳເລັດເນາະ ເຮົາກໍຕ້ອງໄດ້ມາໃຫ້ຄອມເມັນເຕເຕີ ຫຼືວ່າເຊຟໃຫຍ່ຂອງພວກເຮົານັ້ນໄດ້ລອງຊິມເບິ່ງວ່າລົດຊາດຈະຜ່ານບໍ່. ເອົ້າ ລອງຊິມໃຫ້ແດ່ເຮີ້ຍ. ກະເທື່ອຊິໄດ້ກິນເນາະ ກໍຈົນຄ່ຳ. ເຂົາເອີ້ນວ່າໃສ່ໃຈທຸກລາຍລະອຽດນະ. ຂໍຊິມແດ່ເດີ. ເຈົ້າ. ແຊບແມ່ນບໍ່? ບໍ່ຕ້ອງຕອບກໍໄດ້ເນາະ ຂ້ອຍວ່າກ່ອນ. ແຊບ ກົມກ່ອມ. ມາ ບາດນີ້ເຈົ້າລອງຊິມໝູກອບເບິ່ງດູວ່າເປັນຈັ່ງໃດ. ເປັນຕອນ ຕອນໃຫຍ່ແດ່ໜ້ອຍໜຶ່ງເດີ. ເຈົ້າບໍ່ຕ້ອງອາຍ ກິນຄືແບບເຮົາແບບຢູ່ເຮືອນກັນສອງຄົນໂລດ ບໍ່ ຄິດວ່າບໍ່ໄດ້ມີຕາກ້ອງຫຍັງຢູ່ນີ້. ກິນໄປໂລດນະ ແລ້ວກະສາລະພາບມາ ຂໍຕອບຕາມຄວາມຈິງເນາະ ເພາະຂ້ອຍຈະໄດ້ໄປປັບໃຊ້ໃນເມນູຕໍ່ໄປ. ແຊບ ກົມກ່ອມເນາະ ແບບເຈົ້າປຸງອີ່ຫຍັງນີ້ແບບແຊບ. ເຫັນບໍ່? ຖືວ່າເມຍແຮັບປີ ຜົວກໍແຮັບປີເຊັ່ນດຽວກັນເນາະ. ກໍຝາກໄວ້ເນາະ ສຳລັບຜູ້ໃດທີ່ວ່າຢາກຈະເຮັດຕາມພວກຕ້ອມກໍເຮັດກັນໄດ້ເນາະ. ນີ້ແຫຼະ ໃຊ້ຜະລິດຕະພັນຂອງແມັກກີ້ເນາະ ສ້າງສັນໄດ້ທຸກໆເມນູເນາະ ຫຼາກຫຼາຍເມນູ ແລ້ວກໍສາມາດເອົາໄປປັບໃຊ້ໄດ້ເນາະ ວ່າຢາກຈະເປັນສູດໃດບໍ ອີ່ຫຍັງແບບຊີ້ ທຸກຄົນສາມາດເຮັດຕາມໄດ້ເດີເນາະ. ແຕ່ສຳລັບມື້ນີ້ກໍຊິມີແຕ່ສ່ຳນີ້ໄດ໋ ດຽວພົບກັນໃໝ່ໃນຄລິບໜ້າເນາະ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ. ເຮີ້ຍ ມາປ້ອນຜົວໄດ້ໄໝ? ຢາກກິນເອງ ມາສ້ອມກໍມີ. ໂອ້ຍ ຈະແມ່ນຫຍຸ້ງຍາກເນາະ ເບິ່ງຊ້າຍ ເບິ່ງຊ້າຍກັບເບິ່ງຂວານີ້ເນາະ. ເອົາມືນັ້ນຕົວບໍ? ເຂົາບໍ່ລຶງເດ້ ເຂົາລຶງເບິ່ງຊ້າຍ. ແຊບ ແຊບ ແມັກກີ້ ໃສ່ໄດ້ ໃສ່ໄດ້ ກິນແຊບໄປດີ. ເອົາໃຫ້ແບບກິນໝີ່ເນີເຕີ. ແຊບເອົາ.